ສະບາຍດີເດີທຸກຄົນ, ສຳລັບຄລິບນີ້ດຽວເຮົາຊິມາປູກໝາກເຜັດຂີ້ໜູ. ຫຼັງຈາກທີ່ວ່າເຮົາເຄຍພື້ນທີ່ເນາະ ແລ້ວກະຊິມາເຮັດຄ້ຳໝາກເຜັດຫວານເຮົາເນາະ ເພາະວ່າຕົ້ນເພິ່ນເລີ່ມເນີງແລ້ວ ເພາະວ່າໜ່ວຍໃຫຍ່ ໜ່ວຍເພິ່ນເລີ່ມໃຫຍ່ນະ. ສຳລັບອາທິດນີ້ເຮົາມີເວລາສາມມື້ທີ່ພັກເນາະ ເສົາ ອາທິດ ແລ້ວກະວັນຈັນ ເພາະວ່າພັກທົດແທນວັນແມ່ຍິງເນາະ ກະມີເວລາຫຼາຍເຕີບ ກະຊິມີເວລາຊົ່ວໂມງ 2 ຊົ່ວໂມງລົງມາສວນເນາະ ເພາະວ່າເຮັດບໍ່ໄດ້ເນາະ ຄັນແມ່ນມັນບໍ່ແດດປະມານ 4 ໂມງເຄິ່ງ. ອັນນີ້ຖ້າຫຼັງຈາກ 4 ໂມງເຄິ່ງນຳແດດມັນກະຊິຮົ່ມເນາະທຸກຄົນ ເຮົາກະຊິລົງມາສວນນີ້ແຫຼະ. ກ່ອນອື່ນມັນກະຊິມາເຄຍອ່າງຂອງເຮົາທີ່ວ່າເຮົາເຄີຍປູກຫອມປ້ອມ ແລ້ວມັນນົກກິນໝົດເນາະທຸກຄົນເນາະ ກະເລີຍວ່າໂລະໃໝ່. ອັນນີ້ເຮົາຊິມາປູກໝາກເຜັດລອງເບິ່ງ ໝາກເຜັດຊ່ວງໜ້າຝົນເຮົາປູກໃສ່ກະຖາງ ມັນກະຊິແບບ ຮາກຂອງມັນກະຊິແບບບໍ່ເນົ່າຫັ້ນນະທຸກຄົນ ເພາະວ່າໜ້າຝົນນີ້ແບບມັນຕ້ອງຢູ່ໂນນນະ ຖ້າສົມມຸດວ່ານ້ຳຊຳນະ ມັນຊິເຮັດໃຫ້ຮາກມັນເນົ່າເນາະ. ເຮົາກະເລີຍຊິມາປູກໃສ່ກະຖາງໄວ້ຈຳນວນໜຶ່ງ ແລ້ວກະຊິປູກໃສ່ຮ້ານ ປູກໃສ່ໜານທີ່ວ່າເຮົາເຄຍພື້ນທີ່ໄວ້ນັ້ນແຫຼະທຸກຄົນ. ອັນນີ້ມະເຂືອລຸກຈັ່ງໃດກະບໍ່ອອກເນາະ ໄດ້ເອົາສຽມມາຂຸດອອກ. ທຳມະດາມະເຂືອເພິ່ນກະຍັງເປັນໜ່ວຍຢູ່ໃດ໋ທຸກຄົນ ເພາະວ່າຮາກແໜ້ນໆ ກະເລີຍໄດ້ເອົາສຽມມາຂຸດອອກເອົາ. ອັນນີ້ເບ້ຍໝາກເຜັດທີ່ວ່າເຮົາຫວ່ານໄວ້ເນາະ ອັນທຳມະດາແລ້ວເຮົາຊິບົງເອົາໃຫ້ມັນເປັນເບົານະ ມັນຊິເກີດໄວກວ່າ. ອັນນີ້ເຮົາຫຼົກເອົາແລ້ວມັນກະຊິເຮັດໃຫ້ມັນເຊົາ ແຕ່ວ່າມັນກະຊິເກີດຢູ່ເນາະທຸກຄົນເນາະ ມັນກະຊິແບບ ຫຼັງຈາກທີ່ເຮົາປູກມັນກະຊິເຊົາໄປເປັນທິດພຸ້ນແຫຼະ ມັນກະຈັ່ງຊິຄ່ອຍຟື້ນໂຕຂຶ້ນມາ. ອັນນີ້ດິນເຮົາປຸງລຽບຮ້ອຍແລ້ວ ຕອນທີ່ວ່າເຮົາ ເອີ້ນວ່າອີ່ຫຍັງ ຕອນທີ່ເຮົາປູກຫອມປ້ອມເນາະ ແຕ່ວ່າຫອມປ້ອມເຮົານົກມັນກິນເບິດຫັ້ນນະ ເຮົາກະເລີຍຊິເອົາຂີ້ໄກ່ມາໃສ່ໜ້ອຍໜຶ່ງເນາະ ກະຊິບໍ່ໃສ່ຫຼາຍເນາະທຸກຄົນເນາະ ເພາະວ່າດິນມັນມີທາດອາຫານແລ້ວນະ. ໝາກເຜັດຂີ້ໜູ ບໍ່ຮູ້ວ່າເພິ່ນຊິງາມບໍ່ ເພິ່ນຊິຈັ່ງໃດບໍ່ ດຽວເຮົາກະຊິມາປູກຢາຍໆໄວ້ເນາະ ເພື່ອວ່າຊິໄດ້ກິນ. ແຕ່ວ່າໝາກເຜັດທີ່ເຮົາປູກໄວ້ປະມານຫ້າຫົກຕົ້ນເລີ່ມເປັນດອກແລ້ວເນາະທຸກຄົນເນາະ ແຕ່ວ່າອັນນີ້ເຮົາກະຊິແບບມາປູກເພີ່ມໄວ້ໃນຊ່ວງໜ້າຝົນ ແລ້ວກະຊິແບບເບິ່ງວ່າຫຼັງຈາກທີ່ເຮົາໂລະອອກໝົດເນາະ ເຮົາກະຊິມີປູກໝາກຖົ່ວກັບໝາກແຕງໄວ້ກິນຈັກໜ້ອຍເດ້ເນາະທຸກຄົນເນາະ. ກະຊິບໍ່ປູກຫຼາຍດອກ ເພາະວ່າປູກຫຼາຍເຮົາກະກິນບໍ່ເບິດ ເຮົາປູກຢ່າງລະໜ້ອຍເອົາ. ຫຼັງຈາກທີ່ປູກແລ້ວ ເຮົາກະຕ້ອງຫົດນ້ຳໃຫ້ມັນຊຸ່ມກ່ອນ ເພື່ອວ່າໃຫ້ມັນຊື່ນເນາະ ເພາະວ່າກາງຄືນມັນຊິໄດ້ໃຊ້ເວລາແບບຢູ່ໃນຄວາມຊຸ່ມຊື່ນຫັ້ນນະ ມັນກະຊິເຮັດໃຫ້ຕົ້ນຂອງມັນຊື່ນ. ນີ້ແຫຼະ ເຮົາຈຶ່ງໄດ້ເອົາສຽມມາຂຸດອອກ ເພາະວ່າມັນຫຼົກຈັ່ງໃດກະບໍ່ອອກເນາະທຸກຄົນເນາະ. ກະຍັງກຳລັງຄິດຢູ່ວ່າໃນຊ່ວງໜ້າຝົນນີ້ວ່າຊິປູກອີ່ຫຍັງກິນດີ ໄວ້ກິນດີ. ກະຊິມີຜັກທີ່ວ່າມັນແບບຄ່ອນຂ້າງຈະແຂງແຮງເໝາະກັບຊ່ວງໜ້າຝົນແດ່ນະ ກະຊິເບິ່ງກ່ອນເນາະ. ແຕ່ວ່າທີ່ແນ່ໆກະຄືມາປູກຜັກທີ່ວ່າເຮົາມັກກິນ ກະຄືຜັກໂຫມ ຜັກອີ່ຫຍັງເນາະ ຜັກໂຫມ ຜັກບົ້ງນີ້ ໜ້າຝົນນີ້ຈະບໍ່ມີບັນຫາເນາະ ເຮົາສາມາດປູກໄວ້ໄດ້ເນາະທຸກຄົນເນາະ. ໜ້າຝົນນີ້ຜັກໂຫມນີ້ປູກງ່າຍ ແລ້ວກະແບບໃຫຍ່ໄວນະ. ອັນນີ້ກະເຮົາຊິມາປູກ ບ່ອນໃດວ່າງເຮົາກະຊິປູກໃສ່ເລີຍເນາະ ໝາກເຜັດເນາະ ກະຊິແບບຕົ້ນໃດຍັງກະຊິເກັບໄວ້ ຕົ້ນໃດຕາຍເຮົາກະຊິເອົາມາບົງຄືນຫັ້ນນະ ປະມານນັ້ນນະທຸກຄົນ. ເພາະວ່າບ່ອນໃດວ່າງກະຊິຫຼົກຕົ້ນກະຈຽບຖິ້ມ ມັນກະຍັງຫາກໍປູກ ຫາກໍເລີ່ມເປັນຫັ້ນນະ. ມະເຂືອກະຍັງເປັນໜ່ວຍຢູ່ ກະເລີຍບໍ່ທັນໄດ້ເອົາອອກ. ຈັກໜ່ອຍມະເຂືອໝົດລະ ພໍດີໝາກເຜັດມັນເລີ່ມໃຫຍ່ລະ ເຮົາກະແບບຕັດມະເຂືອຖິ້ມ ແລ້ວກະໝາກເຜັດກະເລີ່ມຂຶ້ນຫັ້ນນະ ປະມານນັ້ນນະທຸກຄົນ ເພື່ອບໍ່ໃຫ້ມັນເສຍພື້ນທີ່ໄປເນາະ. ແຕ່ວ່າຍາມຝົນນີ້ຫຍ້າຂຶ້ນໄວເດ້ທຸກຄົນ ຫຍ້າຂຶ້ນຈົນເຕັມ ແບບວ່າເສຍນຳກະບໍ່ທັນ. ແຕ່ວ່າເຮົາຊິພະຍາຍາມເບິ່ງເດືອນໜ້າ ຫຼັງຈາກໄດ້ເງິນເດືອນແລ້ວກະຊິໄປຊື້ຈັກມາຕັດ. ບໍ່ຮູ້ວ່າຊິໃຊ້ຈັກໂຕໃດ ເພາະວ່າຈັກໃຫຍ່ໂຕເອງກະຕັດເອງບໍ່ເປັນຄືເກົ່ານະ. ແລ້ວຄັນຊິຊື້ຈັກນ້ອຍພັດເພໄວນະ ກະຊິລອງເບິ່ງຈັກຮອນດ້ານີ້ແຫຼະ ແຕ່ວ່າຊິໃຫ້ຫຼານມາຕັດໃຫ້ບາງຄັ້ງເອົາ ເພາະວ່າເດືອນໜຶ່ງມັນອາດຈະໄດ້ຕັດເທື່ອໜຶ່ງເນາະ ໃນໜ້າຝົນຫັ້ນນະ. ການຕຽມດິນນີ້ສຳຄັນເດີທຸກຄົນ. ສົມມຸດວ່າເຮົາປູກແລ້ວເຮົາບໍ່ຕຽມດິນເຮົາ ດິນເຮົາມັນບໍ່ມີທາດອາຫານຫັ້ນນະ ມັນກະຊິເຮັດໃຫ້ຜັກເຮົາມັນເຫຼືອງ ມັນບໍ່ງາມ ເຮົາກະຊິໄດ້ມາລຳໄລ ມາໃສ່ຝຸ່ນພວນດິນຢູ່ນັ້ນແຫຼະ. ຖ້າສົມມຸດວ່າເຮົາປຸງດິນໃຫ້ມັນດີແຕ່ທຳອິດນະ ຖ້າເປັນພືດໄລຍະສັ້ນນີ້ ເຮົາກໍບໍ່ຈຳເປັນຕ້ອງມາໃສ່ຝຸ່ນເພີ່ມນະ. ຖ້າເປັນພືດໄລຍະຍາວ ເຮົາອາດຈະໃສ່ເພີ່ມເຕີມເນາະ ມັນກໍຊິບໍ່ມີບັນຫາເລື່ອງແບບວ່າ ຜັກເຫຼືອງ ຜັກບໍ່ງາມ ອີ່ຫຍັງປະມານນີ້ນະ. ແຕ່ວ່າອັນນີ້ເຮົາໃຊ້ ເຮົາກໍຊິແບບ ອັນນີ້ຢູ່ແຖວນີ້ມັນຊິບໍ່ມີລົດຂີ້ເຫຍື້ອເນາະ ສຳລັບອັນຜັກທີ່ເຮົາກິນ ຫຼືວ່າເສດອາຫານທີ່ເຮົາກິນ ເຮົາຈະແຍກອອກເນາະ ແຍກອອກແລ້ວກໍຊິເອົາມາໝັກໄວ້ ເອົາຖອກໃສ່ໃນສວນເລີຍຫັ້ນແຫຼະ ເອົາຖອກໃສ່ໃນໜານທີ່ວ່າເຮົາກຽມໄວ້ ແລ້ວເຮົາກໍເອົາດິນຖົມໄວ້ເນາະ ເພື່ອວ່າບໍ່ໃຫ້ມັນມີກິ່ນເໝັນ ຫຼືວ່າແມງວັນມາຕອມນະ ປະມານນັ້ນແຫຼະທຸກຄົນ. ສຳລັບຄລິບນີ້ກໍຊິມີເທົ່ານີ້ແຫຼະ ບາຍບາຍ.